ກິນແລ້ວ. ສະບາຍດີ ມື້ນີ້ເປັນມື້ວັນຫຍັງວະ? ມື້ນີ້ວັນເສົາເນາະ ມື້ນີ້ວັນເສົາ ເຮົາຈະພາມາຊິດເບັດ. ລືມບອກ ຫຼັງຈາກທີ່ພວກເຮົາບໍ່ໄດ້ເຮັດຄລິບມາດົນແລ້ວ ບາດນີ້ກໍເລີຍຊິກັບມາເຮັດຄືນ ແຕ່ວ່າເຮົາຈະມີຊ່ອງໃໝ່ ຢ່າລືມເຂົ້າໄປກົດຕິດຕາມແດ່ເດີ ຈະຝາກຢູ່ໜ້າຈໍນີ້ເລີຍເນາະ. ມີໃຜແດ່ມາເນາະມື້ນີ້ເນາະ? ມື້ນີ້ມາມີໂບ ແລະອີກຄົນໜຶ່ງ ອີກຄົນໜຶ່ງ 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 ຄົນໜຶ່ງ ອູ້ຍ ຜູ້ສາວສີຕາ ຜູ້ງາມໆ ໜ້າຮັກ ໜ້າຮັກ. ອັນນີ້ຊື່ວ່າຫຍັງເນາະ ນີ້ເນາະ? ແມວໝຽວ. ແມວໝຽວ. ມື້ນີ້ເຮົາມາຫຍັງ? ມື້ນີ້ເຮົາມາຫຍັງແມວໝຽວ? ມື້ນີ້ເຮົາມາຫຍັງ? ອໍ ຊິດເບັດເນາະ. ບໍ່ຮູ້ຊິໄດ້ປາຫຼືບໍ່? ຕິດຕາມເບິ່ງເນາະວ່າຊິໄດ້ປາຫຼືບໍ່. ນີ້ ໂອ້ ເອີຍ ດຽວໆ ຢາກຖາມຢູ່ ອັນນີ້ແມ່ນຫຍັງເນາະ? ຢາກຖາມ ອັນນີ້ແມ່ນຫຍັງ? ແມ່ນໆ. ອາຫານປາ. ອາຫານປາ ຄື ນັ້ນກໍຄື ແທນ ແທນ ແທນ. ເຂົາຈະໄປໄວ້ໃນ ເຈົ້າຊິຊະ. ນີ້ຄື ຂີ້ກະເດືອນ. ໂອ້ ຂີ້ກະເດືອນເນາະ. ສ່ວນຂ້າພະເຈົ້າເນາະ ບໍ່ເຫັນໜ້າກະຊ່າງເນາະ ເຮົາເປັນຄົນເບື້ອງຫຼັງ. ຂ້າພະເຈົ້າຕາກ້ອງເນາະ ຄືຊື່ວ່າແອັດດີ້ເດີ. ອັນນີ້ມີຫຍັງເກາະ? ເວົ້າໃໝ່ດູ ມີຫຍັງເກາະ? ມັນຫຍັງແປ້ງເຫລອ? ມັດເບັດ. ຮະ? ນີ້ເກາະ? ມັດເບັດ. ອໍ ມັດເບັດ. ມື້ນີ້ເຮົາຫຼິ້ນເປັນເຫຍື່ອຂີ້ກະເດືອນມື້ນີ້ນະ. ອໍ ຂີ້ກະເດືອນກັບໃສ່ທອຍ. ທອຍ ອັນນີ້ຄືທອຍ. ເປັນເຫຍື່ອໃສ່ທອຍແລ້ວກະ ອັນນີ້ເກາະ ອັນນີ້ແມ່ນຫຍັງເກາະ? ອັນນີ້ແມ່ນຫຍັງເກາະ? ຕົວໃດ? ນີ້ ອັນນີ້ແມ່ນມືນີ້ ອັນນີ້ຫຍັງ? ທອຍ. ອໍ ฉันจะพาเธอลอ ย ฉันจะพาเธอลอย ບໍ່ແມ່ນລະ ບໍ່ແມ່ນລະ ບໍ່ແມ່ນລະ. ໄດ້ບໍ່ ໄດ້ບໍ່ ໄດ້ບໍ່? ເຈ້ ໄດ້ບໍ່? ອໍ ຕອນນີ້ຫວາ ຍັງເທື່ອເນາະ. ຕອນນີ້ລໍຖ້າປາຢູ່ວ່າປາຊິກິນຫຼືຍັງ. ຕອນນີ້ປາກຳລັງຕອດຢູ່ ປາກຳລັງຕອດຢູ່. ເຮົາຕ້ອງລອງຖ້າມັນເນາະ. ນີ້ບໍ່ໄດ້. ບໍ່ໄດ້ ເປັນໄດ້. ຕົກລົງວ່າຊິໄດ້ກິນຢູ່ຫວາ? ອໍ ຕອນນີ້ມີແວວປາທີ່ວ່າຍັງບໍ່ມີແວວທີ່ກິນເລີຍ. ສົງໄສຊິໄດ້ໄປຊື້ຢູ່ຕະຫຼາດແລ້ວນີ້ນະ. ເຮີ້ຍ ຢູ່ນີ້ ປາຢູ່ນີ້ກັບຢູ່ຕະຫຼາດຕົວໃດແຊບກວ່າ? ເຮີ້ຍ ຕົວນີ້ເລີຍເວີຍ. ປາ ທີ່ຂຶ້ນມາແຊບໂລດນີ້. ຢູ່ຕະຫຼາດ ຖ້າເບິ່ງເອົາ ແຊບໄປອີກແບບເນາະ ແຊບໄປອີກແບບ. ແມ່ນ ແຊບໄປອີກແບບໜຶ່ງ. ແຕ່ຢູ່ຕະຫຼາດມັນຈະເສຍເງິນ ແຕ່ຢູ່ນີ້ເຮົາຈະບໍ່ເສຍເງິນ ເຮົາເອົາມາໂດຍຄວາມສາມາດຂອງເຮົາເອງ ແຕ່ບໍ່ຮູ້ວ່າຕອນນີ້ມັນຊິໄດ້ບໍ່. ຊຶບ ສະບາຍດີຜູ້ສາວ. ໂດຍ. ຈັ່ງໃດ ປາໄດ້ຫຼືຍັງເນາະ? ປາຍັງບໍ່ໄດ້. ເບິ່ງຄັກແລ້ວມື້ນີ້ຄືຊິບໍ່ໄດ້ກິນຕາມເຄີຍ ເນາະ. ໄອ້ຄົນນັ້ນນີ້ ອຸ້ຍ ຄົນນັ້ນນະ ຄົນນັ້ນ ຄົນນັ້ນນະ ຄົນນັ້ນ ເທົ່ານັ້ນ ນີ້ ເຮລໂລ ສະບາຍດີ. ສະບາຍດີ. ເປັນຈັ່ງໃດ ປາກິນຫຼືຍັງ? ຕອດຈັກບາດ? ບໍ່ຕອດຈັກບາດ. ອັນປາບໍ່ຕອດເຫຍື່ອ ເຫຍື່ອບໍ່ຕອດປາ. ປາບໍ່ກິນ ບໍ່ກິນຈັກບາດ. ໃສ່ ມີຫຍັງ ມີຫຍັງ ມີຫຍັງ? ເຈີງູ. ງູອະ? ໂອ້ ເບິ່ງແມ່ ມີງູນະ ອັນຕະລາຍ. ງູມັນໄລ່ກິນເບັດເມື່ອກີ້. ບໍ່ໃຊ່. ມັນຕ້ອງຢູ່ແຖວນີ້ນີ້ແຫຼະ. ສຸກບໍ່ທັນ ສຸກບໍ່ທັນຖ່າຍ. ໂພດ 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 ໂພດ. ແລ້ວຕອນນີ້ ງູຟາງ ໂດດໃສ່ເລີຍເດີ ມັນເບິ່ງໜ້າໜຽວແລ້ວ. ເຮີ້ຍ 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 ໃຫຍ່ບ່ອນ ໃຫຍ່ບ່ອນ ຍຸງ. ຫຼັງຈາກທີ່ວ່າບ່ອນເມື່ອກີ້ເຮົາໄປມາ ຢູ່ຮ່ອງຄອງກະບໍ່ຕອດຈັກບາດ ເຟວເລີຍ. ປ່ຽນບ່ອນໃໝ່ ປ່ຽນບ່ອນໃໝ່ ມັນບໍ່ຕອດລະ. ກະຄືຕອນນີ້ມາຢູ່ກ້ອງຂົວ ຂົວເປັນໂຕທາງຕັດໃໝ່ແຫຼະ. ກາຍບາຊາມາໜ້ອຍໜຶ່ງ ລົງມາແຖວກ້ອງກວນນີ້ແຫຼະ. ຊິລອງເບິ່ງຢູ່ນີ້ມັນຊິຕອດຈັກບາດ ຕອດຈັກເທື່ອບໍ່. ໄປ ລອງເບິ່ງ. ຈັ່ງໃດ ໂບະຈັ່ງໃດ? ປ່ຽນບ່ອນ ປ່ຽນບ່ອນ ບ່ອນທີສາມລະ. ອັນນີ້ເປັນບ່ອນທີສາມຫວາ? ຢູ່ຟາກຂົວກ້ອງກວນກໍບໍ່ໄດ້ ບໍ່ມີປາ ກໍເລີຍມາບ່ອນນີ້ບ່ອນທີສາມ. ມາລຸ້ນນຳກັນອີກເທື່ອໜຶ່ງເລີຍເນາະ. ລຸ້ນນຳກັນ ລຸ້ນຕະຫຼອດແລ້ວ ບໍ່ມີຈັກເທື່ອຊິໄດ້. ເອີ ຄັນລຸ້ນຊຸດນີ້ບໍ່ໄດ້ເດ້. ບໍ່ໄດ້ ຈົບ ກັບບ້ານ. ກິນຫຍັງຕໍ່ລະຊະ ຄັນຊຸດນີ້ບໍ່ໄດ້ນະ? ຕະຫຼາດ. ມັນຈະໄດ້ກອງເຊຍທັງຫຼາຍ ກອງເຊຍ. ສະບາຍດີ. ເປັນຈັ່ງໃດ ຮູ້ສຶກທໍ້ແລ້ວຫວາ? ຕອນນີ້ຫວາ ເອີ ກຳລັງຕຽມເຫຍື່ອຢູ່ເນາະ ກຳລັງຕຽມເຫຍື່ອຢູ່. ຍັງບໍ່ທໍ້ ຍັງບໍ່ທໍ້ ເພາະວ່າຕອນນີ້ເຮົາກຳລັງປ່ຽນສະຖານທີ່ອີກແລ້ວ. ມາລຸ້ນນຳກັນອີກເທື່ອໜຶ່ງເລີຍເນາະ. ນັ້ນກໍຄື ປະມານນີ້ ບໍ່ແນ່ໃຈຄືກັນ ຢູ່ໃສ? ນີ້ຟາກຂອງຂົວ ຟາກຂອງຂົວ ຟາກຂອງຂົວ ເຊິ່ງນ້ຳມັນກວ້າງຫຼາຍ ເຮົາອາດຈະໄດ້ປາໃຫຍ່. ແລ້ວມາລຸ້ນນຳກັນອີກຄົນໜຶ່ງ ຄົນໜຶ່ງ. ເປັນຊອດເດັດເລີຍ. ໂອ້ ຊອດເດັດ ຊອດເດັດ. ອຸ້ຍ ສະບາຍດີ. ຫຼັງຈາກທີ່ເຮົາໄປຊີດເບັດມາ ສິ່ງທີ່ເຮົາໄດ້ມັນກໍຄືແມ່ນຫຍັງຫວາ? ອໍ ເບິ່ງນີ້ເລີຍ ເບິ່ງນີ້ເລີຍ. ຈະເອ ຄືເກົ່າເລີຍເນາະ ຄືເກົ່າເລີຍເນາະ. ຕາມເຄີຍເນາະ ເຮົາຊີດບໍ່ໄດ້ຕາມເຄີຍ ແຕ່ອາຫານເມນູ ອາທິດເມື່ອກີ້ນີ້ ເອີຍ ຖ້າຍັງຈື່ໄດ້ບໍ່? ເອີ ຍັງຈື່ບໍ່ໄດ້ ເພາະວ່າເຮົາບໍ່ໄດ້ຖ່າຍ. ອາທິດເມື່ອກີ້ນີ້ເຮົາຊິເວົ້າໃຫ້ຟັງເລີຍເນາະ ເຮົາກໍຊີດບໍ່ໄດ້ ຊີດເບັດບໍ່ໄດ້ ຄືແບບນີ້ແຫຼະ ແລ້ວເຮົາກໍໄດ້ຊື້ໝູມາປີ້ງ ແລະ ຊອຍລະພັນເນາະ ອາທິດເມື່ອກີ້ນີ້ ແລະ ອາທິດນີ້ ກໍຄືເກົ່າເນາະ ກໍຄືເກົ່າອີກ ບໍ່ໄດ້ຄືເກົ່າ ບໍ່ໄດ້ຄືເກົ່າອີກ ເຮົາກໍເລີຍຊື້ ນີ້ລູກ ນີ້ໆໆ ໃໝ່ແລ້ວ ໃໝ່ແລ້ວ ນີ້ ເອົາ ເຮົາກໍຊື້ເນາະ ເຮົາກໍຊື້ເປັດໂຕໜຶ່ງມາປີ້ງ ຫຼັງຈາກທີ່ວ່າຊີດເບັດບໍ່ໄດ້ ຊີດເບັດ ຫຼືວ່າຕຶກເບັດນັ້ນແຫຼະບໍ່ໄດ້ ເຮົາກໍເລີຍວ່າປ່ຽນເມນູໃໝ່. ເອີ ໂອເຄ ສຸດທ້າຍ ສຸດທ້າຍ ປ່ຽນເມນູກັບປີ້ງເປັດເນາະ ກັບເລືອດແປງ. ເອົາ ສຸດທ້າຍ ສຸດທ້າຍນີ້ເນາະ ເຮົາກໍຝາກຝັງເນາະ ນຳເພື່ອນໆ ໝູ່ໆ ແລະ ພໍ່ແມ່ພີ່ນ້ອງເນາະ ກໍເລີຍຝາກຝັງວ່າເພຈໃໝ່ເນາະ ຂອງພວກເຮົາກໍຄືກະປ໋ອງສະຕູດິໂອເນາະ ທ່ານສາມາດກົດໄລ ກົດແຊ ກົດຕິດຕາມ ເພື່ອຮັບຄລິບໃໝ່ໆ ຈາກທາງພວກເຮົາເນາະ ແລະ ເຮົາຈະເຮັດໃຫ້ທ່ານໄດ້ຮັບຮູ້ ແລະ ໃຫ້ທ່ານສົນໃຈກັບພວກເຮົາເອງ. ຂໍຂອບໃຈ.